ເບິ່ງພີ່ນ້ອງເອີຍ ງາມປະເດັດຕະກີ້. ພາບສັນຍະລັກ ຄົນສະໄໝຕະກີ້ເກັ່ງເດີພີ່ນ້ອງເອີຍ ເພິ່ນເຮັດນີ້ ເຫັນບໍ່? ຂຶ້ນມາເທິງນີ້ໃຫຍ່ ຂຶ້ນມາເທິງນີ້ໃຫຍ່ ເປັນງາມ ຮູບຮ່າງງາມ. ພາພີ່ພານ້ອງຂຶ້ນໄປເບິ່ງເທິງກ່ອນ ໄປ ຂຶ້ນເບິ່ງເທິງ ພາພີ່ພານ້ອງຂຶ້ນໄປເບິ່ງທາງເທິງສຸດເລີຍພີ່ນ້ອງເອີຍ. ຂຶ້ນມານີ້ຄືຈັ່ງເປັນບ້ານນີ້ລະ ເບິ່ງເຮົາແນມຂຶ້ນມານີ້ຄືວ່ານ້ອຍເລີຍພີ່ນ້ອງເອີຍ. ເຮົາຂຶ້ນມາແລ້ວນີ້ໃຫຍ່ ສູງອີກ. ສິລະປະສະໄໝກ່ອນເພິ່ນສ້າງງາມພີ່ນ້ອງເອີຍ ຄົນບູຮານເພິ່ນສ້າງ. ນີ້ຂຶ້ນມານີ້ກໍໄຫວ້ພະ ນີ້ບ່ອນໄຫວ້ພະເນາະ. ນີ້ທາງຂຶ້ນພຸ້ນນີ້ ພຸ້ນນີ້ ນີ້ສຸດພຸ້ນນະ. ໂອ້ ບໍ່ຂຶ້ນລະ ເມື່ອຍລະນີ້. ທາງຂຶ້ນນີ້ ອັນນີ້ທາງຂຶ້ນເມື່ອກີ້ ເປັນບ່ອນໄຫວ້ພະໄຫວ້ເຈົ້າເນາະ. ເຮີ້ຍ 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 ໂອ້ຍ ເອີ້ນເຮີ້ຍ ເຮີ້ຍ ກໍບໍ່ໄດ້ຍິນນະ. ມາຈັບກ້ອງໃຫ້ແດ່ ຊິໄຫວ້ພະ. ເບິ່ງພີ່ນ້ອງ ໃຫ້ເບິ່ງພີ່ໃຫ້ນ້ອງເບິ່ງບັນຍາກາດນະຄອນຫຼວງວຽງຈັນນະພີ່ນ້ອງເນາະ ມຸມສູງນີ້ນະ. ອັນນີ້ສຳນັກງານນາຍົກລັດຖະມົນຕີພີ່ນ້ອງເອີຍ. ນີ້ ອັນນີ້ມຸມສູງເດີພີ່ນ້ອງເອີຍ ນີ້ ຮອບໆນະຄອນຫຼວງວຽງຈັນ. ໄປໄຫວ້ພະກ່ອນ ນ້ອງໄຫວ້ກ່ອນໄປ. ໄປ ຖ່າຍ ໄປໄຫວ້ພະແມ່. I want to see how you give me your phone, I make video for you. Then you pray. ເຮີ້ຍ. ອາກາດກໍຊິເປັນໜາວໆແລ້ວພີ່ນ້ອງເອີຍ ນະຄອນຫຼວງວຽງຈັນນີ້. ພຸ້ນ ນັ້ນເປັນຕະຫຼາດເຊົ້າເນາະ ນັ້ນນະ ທາງເມືອພີ່ນ້ອງເອີຍ. ງາມແຮງ ມຸມສູງ ນະຄອນຫຼວງວຽງຈັນ. ລົດກະບໍ່ຫຼາຍ ລົດກະ ອັນນັ້ນບໍ່ຮູ້ວ່າເປັນຕຶກອີ່ຫຍັງນະ ເຂົາສ້າງໃໝ່ນະ. ຝຣັ່ງກໍມາໄຫວ້ນະ ມຸມສູງ. ໂອເຄເນາະພີ່ນ້ອງເນາະ ກະເອົາໄວ້ສ່ຳນີ້ພີ່ນ້ອງເອີຍ ຄລິບໜ້າພໍ້ກັນໃໝ່ ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ.